ພີ່ນ້ອງເອີຍ. ບ່າວມິກອອກເດີນທາງພີ່ນ້ອງເອີຍ ຕອນນີ້. ສູ້ໆເດີບ່າວມິກ. ໂອ້ຍ ພີ່ນ້ອງເອີຍ ບ່າວມິກເຮົາກັບປະທານປ່ອງ. ໂດຍ ສະບາຍດີເດີ. ໂອ້ ຂຶ້ນລົດພີ່ນ້ອງເອີຍ ຂຶ້ນໄວໄປໄວພີ່ນ້ອງ. ໂອ້ ບ່າວມິກເຮົາສູ້ງານຕໍ່ທີ່ເມືອງຫຼວງຂອງປະເທດລາວ. ພີ່ນ້ອງເອີຍ ເປີດພາບມາອີກທີບາດນີ້ ຈຸ່ມປຸມຈຸ່ມປຸມ ພີ່ນ້ອງເອີຍ. ກະບ່າວມິກກະຊິໄດ້ອອກເດີນທາງຂຶ້ນລົດພີ່ນ້ອງ. ບາດນີ້ກະຊິເບິ່ງບ່າວມິກຕຽມເຄື່ອງຕຽມຂອງພີ່ນ້ອງເອີຍ. ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນພີ່ນ້ອງ ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກະກາບທັກທາຍສະບາຍດີພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ນີ້ບ່າວມິກ ໄປ ດຽວເຂົ້າໄປຫາບ່າວມິກກ່ອນ. ສະບາຍດີເດີແມ່. ໂດຍ ບ່າວມິກ ສະບາຍດີເດີ. ສະບາຍດີເດີ. ໂອ້ ຕຽມໂຕບໍ່ນີ້? ເດີນທາງ. ປະທານກະຊິໄປບໍ່? ໂດຍ. ສະບາຍດີເດີ. ສະບາຍດີ. ອອກໄປຫາເງິນຫາຄຳ ໄປ ລົງໄປເລີຍພີ່ນ້ອງເອີຍ. ເປີດພາບມາກະຕຽມເຄື່ອງເລີຍພີ່ນ້ອງເອີຍ. ລໍຖ້າທາງລົດ ລົດເພິ່ນວ່າຮອດກົກໄຮແລ້ວ. ພີ່ນ້ອງເອີຍ ເມື່ອກີ້ຈຸລາ ນີ້ກົກໄຮ ລົດກະ ໄປອັນໃດຄູ່ມາເດີ. ນີ້ກະຜູກແຂນພີ່ນ້ອງເອີຍ. ພຸ້ນ ບ່າວມິກໄປພຸ້ນແຫຼະ ເອົາກະເປົາ ນີ້ກະເປົາຂອງປະທານປ່ອງ ປະທານປ່ອງບ້ານຈະກຳໃຫຍ່ພີ່ນ້ອງເອີຍ. ໄປ ເອົາກະເປົາ ລໍຖ້າລົດ. ສະບາຍດີເດີ. ສະບາຍດີ. ສະບາຍດີເບິດສູ່ຜູ້ສູ່ຄົນເນາະ. ນີ້ກໍມານັ່ງຕ້ອນ. ສະບາຍດີເດີ. ຍັງບໍ່ໄດ້ ເອື້ອຍ ຕຽມຕົວສົ່ງບ່າວມິກ ຮູ້ສຶກຈັ່ງໃດ? ຕື່ນເຕັ້ນບໍ່? ຕື່ນເຕັ້ນເນາະ ເນາະ ຊິໄປ. ແຂນກໍບໍ່ໄດ້ຜູກເດ້ ຜູກແຂນໃຫ້ບ່າວມິກນີ້ຕິ. ບັດມາ ໂອ້ຍ ຈັ່ງໃດເອົາໄມ້ໄປບໍ່ໄດ້ດອກ ຊິຂຶ້ນລົດ ເອົາໄມ້ໄປຮອດວຽງພໍດີອີກແລ້ວ. ເຈົ້າເອີຍ ທີ່ນີ້ແຫຼະ ເດີນທາງປອດໄພກໍພໍພີ່ນ້ອງເອີຍ. ເຖົ້າແກ່ເຮົາຊິໄດ້ເດີນທາງໄປວຽງກ່ອນພີ່ນ້ອງເອີຍ. ທຳງານ ບັດນີ້ນີ້ໄກກວ່າເດ້ ກວ່າມື້ນັ້ນ ແຕ່ກ່ອນຢູ່ ຍັງວ່າຢູ່ປາກ ຊ່ອງເນາະ. ເອີ ປາກຊ່ອງ ແຕ່ວ່າບ່າວສາຍມາຖ່າຍ ໄປສາມມື້ພີ່ນ້ອງ ແລ້ວກໍມາບຸນບ້ານ. ແລ້ວບັດນີ້ນີ້ໄປ ບັດນີ້ນີ້ ໂອ້ຍ ມາຍາກເຕີບແລ້ວພີ່ນ້ອງເອີຍ ລົດ ໄປໄກມັນມາງ່າຍ ລອງໄປໄກເບິ່ງ. ສອງຄົນ ມີແຕ່ບ່າວໂສດພີ່ນ້ອງເອີຍ. ໂດຍ ໄປພຸ້ນກໍບາງທີມາກໍມີຄູ່ຄອງມານຳກໍມີ. ບໍ່ມີຫຍັງ ມີແຕ່ວ່າຕັ້ງໃຈຫັ້ນແຫຼະໄປພຸ້ນ. ແມ່ກໍພາກພູມໃຈແຫຼະ ທຳດີເດ້. ເອົາສະໃພ້ໄທວຽງມາຝາກມາຕ້ອນ. ບໍ່ຫຍັງ. ບໍ່ແຫຼະ ບໍ່ ກະເປົາຕຽມໂຕນະ. ເພິ່ນວ່າລົດຮອດກົກໄຮແລ້ວ ເພິ່ນວ່າ. ໂທລະສັບເທົ່າໃດ? ໃນໂທລະສັບ ໂທລະສັບກໍແນວນີ້ແຫຼະ ຄືມັນໄປໝົດນະ. ເຈົ້າບໍ່ໃຊ້ບໍ່? ພາມາສົ່ງບ່າວມິກ. ຈັກໜ້ອຍເພິ່ນໂທມາອີກ ຕາມເບິ່ງ. ໂດຍ ໂທມາສອງສາມສາຍນະ. ກະທົງເກົ່າບໍ່ໄດ້ ກໍບໍ່ໄດ້ເອົາ. ກະທົງຫຍັງ? ກະທົງພາຍ. ເອີ ບໍ່ມີກະທົງໃສ່ ນອນເບິ່ງເດີ. ໄວ້ໃນກະທົງສົ່ງກໍໄດ້. ເພາະວ່າເງິນຕິດໂຕ. ເອົາເລີຍ ຕິດໂຕກໍບໍ່ຫຼາຍ. ຖືໄປເທົ່າໃດເງິນຕິດໂຕມື້ນີ້? ມີແຕ່ 600,000. 600,000 ເອົາ ໃຫ້ຄ່າລົດອີກ. ຄ່າລົດກໍຍັງ 400,000 ຍັງເຫຼືອ 200,000 ບັດນີ້. ໂອ້ ບ່າວສາຍຍັງບໍ່ມີເງິນ. ໄດ້ຂາຍ ຂ້ອຍກໍບໍ່ມີເງິນພີ່ນ້ອງ ເງິນເດືອນຢູທູບກໍບໍ່ໄດ້ອອກ 3 ເດືອນນີ້ ບໍ່ມີເງິນ. ຮອດຄົນເຂົາກໍມາຮັບເລີຍຕອນເຊົ້າ. ຂ້ອຍບໍ່ມີເງິນເລີຍ ແຕ່ວ່າກິນຢູ່ນຳເຂົາເນາະ. ຢູ່ນຳເຂົາຫັ້ນນະ. ເນາະ ສະເໜີໄປໃສ່ຊະ. ກໍຍັງໄຄແນ່ຢູ່. ໄດ້ແລ້ວ 20 ພັນ ໄດ້ແລ້ວ. ບໍ່ເປັນຫຍັງ ກິນຢາຊາສະບາຍ. ບໍ່ ໄດ້ແລ້ວ. ແຕ່ວ່າເງິນພໍ່ນີ້ບໍ່ໃຊ້ກໍດີ ເອົາໄປໃສ່ຄົນຖົງຊື່ໆ. ມັນແລ່ນແກ່ນເດ້ເງິນພໍ່. ເອົາໃບໜຶ່ງ ຫຍັງເຂົາເອີ້ນວ່າຂວັນ. ເອົາຂວັນ ເອີ້ນວ່າຂວັນເງິນພໍ່ ບໍ່ຂອບໃຈອີກເນາະ. ໃຈເດີພໍ່ເດີ. ຂວັນ. ບໍ່ຊື້ເງິນຕົວນີ້ ໄວ້ໃສ່ກະແຕປະ. ເພາະວ່າເປັນເງິນທີ່ວ່າ ໄປຮອດພຸ້ນກໍນຶກເຖິງແຕ່ເງິນນີ້ແຫຼະ ເຫັນໜ້າ. ພໍ່ໃຫ້ 10. ກັບມາຕ້ອງໃຫ້ພໍ່ເທົ່າໃດ? ອອກມາອອກຜົນນີ້ເນາະ. ມັນອອກລູກອອກຫຍັງ. ໃຫ້ອີ່ມະລຸງ. ພໍ່ໃຫ້ 10. ແຕ່ວ່ານ້ອງນີ້ບໍ່ມີຫຍັງ. ລູກກໍໃຫ້ 10 ຄືກັນຫັ້ນນະ. ລ້ຽງໜ້າ. ແຕ່ວ່າລູກນີ້ບໍ່ມີຫຍັງແຫຼະ ລູກນີ້. ລ້ຽງໜ້າລ້ຽງມືທາງໜ້າເນາະ ທາງຫຼາຍ ທາງຫຼັງມັນຫຼາຍສູນເນາະ. ແຕ່ວ່າຕື່ມອີກສູນໃສ່ອີກ. ທາງຫຼັງເນາະ. ນ້ອງບໍ່ມີຫຍັງໃຫ້ ນ້ອງມີແຕ່ມາສົ່ງກຳລັງໃຈແຫຼະ ບໍ່ຖືໄປຫຼາຍດອກ ຖືໄປແຕ່ຄວາມອົດທົນພໍ ໄປພຸ້ນ. ຕົວອົດທົນນີ້ແຫຼະມັນດີ. ຄວາມອົດທົນກັບຕັ້ງໃຈພໍ ພີ່ນ້ອງເອີຍ. ຟັງຄວາມເຈົ້າຄວາມນ້ອງເລີຍ ໄປເຂົາ. ມີແຕ່ວ່າເອົາໃຈເຂົາໃຫ້ ໃຈເຂົາແຫຼະ. ເຂົາສັ່ງເຂົາບອກຫຍັງກະໄວ້ວ່າ ເຮັດໃຫ້ຖືກໃຈເຂົາ ຈະໄດ້ເງິນເຂົາ. ເຮັດຫຍັງກະເຂົາບອກອັນໃດກະຟັງກ່ອນຈຶ່ງໄປເອົາ. ມີແຕ່ສ່ຳນັ້ນແຫຼະ. ສາຍສາກ ໂທລະສັບ ຄົບຊຸດແລ້ວບໍ່ ບ່າວປ້ອງ? ພ້ອມແລ້ວບໍ່ແຟນ? ພ້ອມແລ້ວ ພ້ອມສູ້. ພ້ອມສູ້ແລ້ວບໍ່? ໂອ້ ກະເປົາ ກະເປົາສອງກະເປົາ. ເພາະວ່າຢູ່ວຽງນີ້ກໍສ່ຳໄທພຸ້ນແຫຼະ ຂຶ້ນໄປຮອດພຸ້ນ. ຄັນຂຶ້ນຈາກນີ້ນີ້ ຄັນຂຶ້ນໄປເລີຍໄຄຢູ່. ຄັນຂຶ້ນ 12 ໂມງ ຮອດພຸ້ນກໍ 12 ໂມງກາງຄືນພຸ້ນເດ້ 12 ໂມງ. ຖ້າໄປຢູ່ທ່າຢູ່ທ່າແຕງກໍໄປນັ່ງຫຼິ້ນຢູ່ເຮືອນອ້າຍພຸ້ນແຫຼະ. ອັນນີ້ຍັງບໍ່ຮູ້. ຄັນທ່າຢູ່ທ່າແຕງກໍມີແຕ່ວ່າ ຊົ່ວໂມງໜຶ່ງນະ. ບາງທີມັນມີລົດ ລົດນີ້ອອກຄິວຫຍັງ ອອກຄິວທ່າແຕງ ລົດມັນມີສອງຄັນກໍມີ. ຄິວນີ້ຊິຮອດພຸ້ນປະມານ 12 ໂມງຄືນ ຫຼືວ່າ 1 ໂມງຄືນ. ເຮົາຊິໄປນອນໃສ? ຖ້າມັນອອກ 5 ໂມງ ຖ້າມັນອອກ 5 ໂມງແລງ ມັນຊິຮອດ 5 ໂມງເຊົ້າຢູ່ພຸ້ນນະ ຄວາມໝາຍ. ນີ້ກໍອອກ ຄັນເຂົາອອກ 1 ໂມງກໍຮອດພຸ້ນ 1 ໂມງ ປະມານ 1 ໂມງ 2 ໂມງຄືນນີ້ແຫຼະ. 1 ໂມງ. ມັນຢູ່ຄຸ້ມ 1 ໂມງ. ບາງທີກໍເຂົາຊິໄປຢູ່ທ່າແຕງ 5 ໂມງອອກກໍມີບາງທີ. ອັນນີ້ກໍຍັງບໍ່ຮູ້ເລີຍ. ກໍລອງ ບາງທີເຂົາຊິແວ່ທ່າແຕງ ກໍລອງຖາມເບິ່ງວ່າອອກຈັກໂມງ. ມັນຊິມີດອກ ອັນນັ້ນເວລາຂອງມັນ. ແຕ່ນີ້ວ່າຮອດກົກໄຮ ແຕ່ຕອນນີ້ຍັງບໍ່ທັນເຫັນພີ່ນ້ອງເອີຍ. ຂ້ອຍຢ້ານກຳລັງອອກແຕ່ຄິວລົດເຊກອງພຸ້ນແຫຼະ 3 ໂມງພຸ້ນແຫຼະ. ລໍ ໂອ້ ມາຮອດແລ້ວພີ່ນ້ອງເອີຍ ລົດ. ໄປກ່ອນເດີ. ໄປ ບ່າວມິກ ເດີນທາງປອດໄພ. ໂອ້ ພີ່ນ້ອງເອີຍ ບ່າວມິກອອກເດີນທາງພີ່ນ້ອງເອີຍ ຕອນນີ້. ສູ້ໆເດີບ່າວມິກ. ໂອ້ຍ ພີ່ນ້ອງເອີຍ ບ່າວມິກເຮົາກັບປະທານປອງ ໂດຍ ສະບາຍດີເດີ. ໂອ້ ຂຶ້ນລົດພີ່ນ້ອງເອີຍ ຂຶ້ນໄວໄປໄວພີ່ນ້ອງ. ໂອ້ ບ່າວມິກເຮົາສູ້ງານຕໍ່ທີ່ເມືອງຫຼວງຂອງປະເທດລາວພີ່ນ້ອງເອີຍ. ໄປເປັນທີ່ຮຽບຮ້ອຍພີ່ນ້ອງເອີຍ. ສົມເພິ່ນວ່າໄປໄວມາໄວພີ່ນ້ອງເອີຍ. ໄປແລ້ວ ຄວາມຮູ້ສຶກບ່າວສາຍຕື່ນເຕັ້ນເລີຍ ຕື່ນເຕັ້ນກວ່າຄົນໄປອີກພີ່ນ້ອງເອີຍ. ຕອນນີ້ກະຂຶ້ນລົດເປັນທີ່ຮຽບຮ້ອຍ. ໄປສູ້ງານຕໍ່ທີ່ເມືອງຫຼວງ. 4 ໂມງ ເຮົາຂຶ້ນ 4 ໂມງ. ໂອ້ ປ່ຽວຂຶ້ນລົດຕົວນີ້ໄປຫາສະຫວັນກະພໍດີ 10 ໂມງ 11 ໂມງ. ຄົບໜ້າຄົບຕາ. ສະບາຍດີ. ໄປຮອດວຽງຊ່ຳນີ້ແຫຼະ ໄປຮອດວຽງເນາະ. ສະບາຍດີ. ໂອ້ ຄືສາວດາຫວາ ຄືນ້ອງດາບ້ານກະດອນ. ບ່າວຕີນີ້ກະ ເຄື່ອນໄຫວບ່າວຕີເພິ່ນ. ຄືບໍ່ເຫັນລົງຄລິບລົງຫຍັງເນາະ. ບໍ່ໄດ້ເຄື່ອນໄຫວ ບໍ່ມີຄລິບອັບເດດລົງ. ຮະ? ບໍ່ມີຄລິບອັບເດດລົງ. ບໍ່ມີຄລິບອັບເດດລົງ. ໃຫ້ໄດ້ ບໍ່ ໃຫ້ໄດ້. ງຽບເຫງົາແລ້ວບາດນີ້ ສອງໜຸ່ມອອກໄປແລ້ວບາດນີ້ ຈັ່ງໃດ? ນີ້ກໍຈະເປັນສອງຕາຍາຍ ນີ້ຈະເປັນແມ່ປະທານ ປະທານປອງ ພີ່ນ້ອງເອີຍ ອັນເປັນແມ່ບ່າວມິກ ແມ່ບ່າວຊາຍ ເວົ້າກັບໜ້າກັບຫຼັງ. ລູກໄປຫາເງິນຫາຄຳ ບາດນີ້ ຊິໄຫ້ກໍບໍ່ເປັນແລ້ວນະ ໄປຫາເງິນ. ມັນຕັນໝົດເລີຍເດ້ ມັນອຶ້ງ ມັນເຕັມໝົດແລ້ວ ກິນເຂົ້າກໍອີ່ມແຫຼະພີ່ນ້ອງເອີຍ. ຖ້າວ່າເລື່ອງກິນເຂົ້ານະ ແມ່ນບໍ່? ໄປຫາເງິນ 1 ໂມງແລ້ວເດ້. ເຮັດຫຍັງກິນກໍເຮັດເດີ ຫິວເຂົ້າແລ້ວນີ້. ບໍ່ທັນຫິວຕອນນີ້ ອີ່ມແຮງແລ້ວ ອີ່ມຕັ້ງແຕ່ບ່າວມິກຂຶ້ນລົດນະ ອີ່ມແຮງ. ອີ່ມແລ້ວ ໄດ້ຍິນຂ່າວແລ້ວກໍອີ່ມແລ້ວ ຄັນລະ ຄັນລາວຕື່ນເຕັ້ນ ເຮົາກໍຍັງຕື່ນເຕັ້ນນຳ. ຕື່ນເຕັ້ນ ໄປແບບປຸບປັບ ປຸບປັບ. ກະດີຄືກັນ ໄປແບບປຸບປັບນັ້ນນີ້ ໄປໄວເນາະ. ແມ່ນ ກະດີຄືກັນ ຄັນອັນທີ່ວ່າລໍຄອຍນັ່ງຖ້າດົນນັ້ນ ຕົວນັ້ນແບບຕັນໂພດເດ້. ໂທມາແລ້ວກໍປຸບປັບ ປຸບປັບ. ດຽວຈະໄຂເພິ່ນນະ ຜູ້ບໍ່ຮູ້ກໍແມ່ນບໍ່ຮູ້ເລີຍແຫຼະ. ເປັນສະມາງານ ໄປທາງໃດແຫຼະ ໄປບ້ານເຈົ້າຄົນ. ຄືວ່າຕອນແລກນີ້ບໍ່ເຫັນ ແລ້ວກໍຖືວ່າບໍ່ຮູ້ຈັກແລ້ວນະ. ຄັນຂຶ້ນ ຄັນຕອນແລກມານີ້ຍັງໄຄຢູ່ ຕອນແລກຂຶ້ນລົດຕອນແລກ. ຄັນຂຶ້ນລົດຕອນແລກຍັງຮູ້ຢູ່. ນີ້ຕອນເພນ ໝູ່ໄປວຽກໄປງານໝົດເດ້. ທາງແມ່ກະນັ່ງແລ້ວບັດນີ້ ລູກໄປ. ແຄ່ນີ້ ແຕ່ວ່າຈັ່ງໜຶ່ງກະຍັງວ່າທຳໃຈໄດ້ ເພາະວ່າຕົວນ້ອຍຊິໄດ້ວ່າ ມີແຕ່ບໍ່ຄິດຫຍັງຫຼາຍ ລູກໄປຫາເງິນ ຄິດແບບປ່ອຍວາງເລີຍ. ຂ້ອຍແຮງໄກເດ້ຕອນນັ້ນ ຢູ່ໄທພຸ້ນ. ຈະໄປໄທທາງພີ້ ຄືກໍຊິເປັນບ້າຫັ້ນຕິ ລົງໜ້າລົງຫຼັງເລີຍ ແລ້ວກໍຄື ຊອມໄປກັບເມຍຍາກເນາະ. ຖາມວ່າໄປວຽງກະຍັງຊິໄດ້ໄປໄທຄືເກົ່າແຫຼະ ຄັນເພິ່ນຊິໄດ້ແບບ ຄັນບໍ່ໄປວຽງກໍຍັງຊິໄດ້ໄປໄທ ບໍ່ມີເຂົາ ໄປຫາເງິນໃຊ້ໜີ້ເນາະ. ໂດຍ ຕິດໜີ້ອຸກນຳໜີ້ນັ້ນແຫຼະ ຍັງມີໜີ້ສິນອີກ. ສູ້ທາງໃດກະເຮັດນີ້ແຫຼະ ສະແດງວ່າເຮົາມີສູ້ມີຄວາມ ຮູ້ຈັບປາຈັບປູ ໄປໃກ້ ຄັນກະໄຄແດ່ຍັງຢູ່ລາວ ຕອນທີ່ຂ້ອຍໄປຢູ່ໄທ. ອັນຢູ່ລາວເຂົາວ່າມາ ຄັນຢາກມາກໍສະບາຍ. ຍັງງ່າຍ ຢູ່ໄທນີ້ຈະຕ້ອງ ໂອ້ຍ. ຢຽບຫົວສິບຊິໄດ້ມາ. ໂອ້ຍ ມັນກະຢ້ານ ມັນບໍ່ເວົ້າ. ພຸ້ນແຫຼະ ຄັນຢູ່ໄທ ຂໍ້ກຳນົດພຸ້ນແຫຼະ ຄັນແມ່ນກຳນົດແມ່ນບໍ່ໄດ້ມາໄດ໋ຢູ່ໄທ. ຢ້ານ ນີ້ຢູ່ບ້ານເອງຍັງໄຄແດ່ຢູ່ ຍັງຮູ້ພາສາແດ່ຮະ ຄັນໂທ ວ່າຜູ້ໂທເພິ່ນວ່າແລ້ວ ບໍ່ລຽບເລີຍແລ້ວ ບຸນລະວາດໄປ ຂ້າມທະເລໄດ້ຢູ່ບໍ່? ສາວລູກຊາຍເພິ່ນເນາະ ນ້ຳເຄັມອີ່ນີ້ທະເລ ເຂົາວ່າບໍ່ປະນີ້ລູກ ນ້ຳເຄັມອີ່ນີ້ຢູ່ພຸ້ນ ລູກຂະໜາດນີ້ເຂົາ ຖ້າຕະກີ້ລູກບໍ່ໄດ້ ໃຫ້ເຊື່ອກັນໄປບໍ່ໄດ້ແລ້ວ ຖ້າຢູ່ກໍຍັງຢູ່ໃຕ້ມະຫາສະໝຸດ ໄປຫົວເຊີຍ ໂອ້ຍ ຈະໄປໄກບໍ່ຕ້ອງຄິດຫຼາຍ ມີແຕ່ຄິດແບບປ່ອຍວາງນັ້ນແຫຼະ. ກໍບໍ່ຕີແລ້ວເພິ່ນແລ້ວ ນ້ຳຖ້ວມເນາະ ນ້ຳຖ້ວມຫັ້ນແຫຼະ ອຸກບ່ອນນ້ຳຖ້ວມຫັ້ນແຫຼະ ຄົນໄປອຸປະສັກເບິດ ກວ່າມາໄດ້ ກໍສາຍໄປກະອຸປະສັກຄືກັນ ອຸປະສັກ ຄືເພິ່ນເກັບນັ້ນຕິບໍ່ມາເນາະ ມັນຟູແຕ່ແມ່ ນ້ຳແຜ່ນດິນໄຫວ ກະລະມາຄັກ ພີ່ນ້ອງເອີຍ ບໍ່ມີເກົາເດີນທາງແລ້ວ ພີ່ນ້ອງເອີຍ. ບໍ່ມີເກົາເດີນທາງໄປ ຂໍໃຫ້ເດີນທາງປອດໄພເດີ ບໍ່ມີ ໄປຮອດຈອດເຖິງບ່ອນເຮັດວຽກເຮັດງານແຫຼະ ພີ່ນ້ອງ. ນີ້ກະ ບ່າວຊາຍກະບໍ່ມີຫຍັງໃຫ້ອ້າຍ ເພິ່ນວ່າກະອີ່ຕົນທາງອ້າຍແຫຼະ ຖ້າເງິນເດືອນບ່າວຊາຍອອກ ບາງທີກະຊິໂອນໄປໃຫ້ອ້າຍ ພໍໄດ້ຊື້ນ້ຳໝູກນ້ຳມັນ ຫຼືວ່າຊື້ແນວຢູ່ແນວກິນ ພີ່ນ້ອງເອີຍ ບ່າວຊາຍ. ແຕ່ຕອນນີ້ບ່າວຊາຍກະເງິນຢູທູບກະຍັງບໍ່ທັນໄດ້ອອກ ພີ່ນ້ອງເອີຍ ອອກກະບໍ່ຫຼາຍ ບ່າວຊາຍກະຊື້ນ້ຳໝູກນ້ຳມັນ. ຕອນນີ້ບ່າວຊາຍກະຍັງບໍ່ມີເງິນຊິໃຫ້ທາງອ້າຍເພິ່ນ ກະຄິດອີ່ຕົນ ພີ່ນ້ອງເອີຍ. ເພາະວ່າບ່າວຊາຍກະບໍ່ໄດ້ມີ ຄືທີ່ເຫັນແຫຼະ ພີ່ນ້ອງເອີຍ ກະເຮັດຢູທູບໄປກະວິວກະບໍ່ດີ ແລ້ວກະເຮັດໄປພໍແຕ່ວ່າໃຊ້ສອຍ ເພິ່ນວ່າຊື້ນ້ຳໝູກນ້ຳມັນຫັ້ນແຫຼະ ກະຄິດອີ່ຕົນທາງອ້າຍແດ່. ຈົນບ່າວຊາຍກະເສົ້າ ພີ່ນ້ອງເອີຍ ເພາະວ່າບ່າວມິກກະອອກໄປຈາກເຮືອນ ຕອນນີ້ກະຢູ່ໃນເຮືອນກະມີທັງເອື້ອຍ ແລ້ວກະແມ່ ແລ້ວກະພີ່ອ້າຍ ແລ້ວກະພໍ່ບ່າວຊາຍ ພີ່ນ້ອງເອີຍ. ຕອນນີ້ກະຢູ່ເຮືອນ ບ່າວມິກກະອອກໄປສູ່ງານ ເພາະວ່າບ່າວມິກກະຕິດໜີ້ພຸ້ນແຫຼະ ຈາກທີ່ວ່າຕອນທີ່ວ່າເອົາເມຍ ພີ່ນ້ອງເອີຍ. ບ່າວມິກກະເຂົ້າມາເອົາເງິນດອກເບ້ຍ ພີ່ນ້ອງເອີຍ ກະເພາະວ່າມັນຮອດເວລາກຳນົດທີ່ວ່າຕ້ອງໃຊ້ ຫຼືວ່າຕ້ອງໃຫ້ເງິນຫັ້ນນະ ພີ່ນ້ອງເອີຍ. ຖ້າບໍ່ໃຫ້ມັນກະຊິອອກດອກເບ້ຍ ບ່າວມິກກະຕ້ອງໄດ້ອອກໄປສູ່ງານໃນເມືອງຫຼວງ ຫຼືວ່າເມືອງໃຫຍ່ ເມືອງໃຫຍ່ຂອງປະເທດລາວ ພີ່ນ້ອງເອີຍ. ເມືອງທີ່ວ່າຢູ່ພຸ້ນແຫຼະ ວຽງຈັນພຸ້ນ ພີ່ນ້ອງເອີຍ ຢູ່ນະ ຢູ່ວຽງຈັນ ຊັ້ນກັນວ່ານະຄອນຫຼວງວຽງຈັນພຸ້ນແຫຼະ ຢູ່ເມືອງໃຫຍ່ເມືອງຫຼວງຂອງລາວເລີຍນະ ພີ່ນ້ອງເອີຍ. ຖືວ່າເປັນເມືອງທີ່ວ່າໃຫຍ່ ວຽງຈັນນີ້. ອອກຈາກນີ້ໄປພຸ້ນແຫຼະ ບ່າວມິກຊິຮອດມື້ອື່ນ ພີ່ນ້ອງເອີຍ ມື້ອື່ນເຊົ້າພຸ້ນ ພີ່ນ້ອງເອີຍ ບ່າວມິກກະຊິຮອດເຮືອນ ຫຼືວ່າຮອດບ່ອນທີ່ວ່າທຳງານ. ດຽວມື້ອື່ນກະຊິໂທຫາທາງບ່າວມິກເພິ່ນວ່າຮອດໃສຮອດໃສ ຫຼືວ່າຕອນແລງກະຊິໂທປະສານເລີຍ ພີ່ນ້ອງເອີຍ. ເພາະວ່າບ່າວມິກກະຍັງບໍ່ທັນເຄີຍອອກໄປໄກຂະໜາດນີ້ ພີ່ນ້ອງເອີຍ ກະສ່ຳໄປກຸງເທບພຸ້ນແຫຼະ ພີ່ນ້ອງເອີຍ. ແຕ່ບ່າວຊາຍນີ້ກະເຄີຍໄປແລ້ວ ພີ່ນ້ອງເອີຍ ໄປໄກມາແລ້ວ. ບ່າວຊາຍໄປສະເຊີງເຊົາ ອີ່ຫຍັງ ກຸງເທບ ຫຼືວ່າເກາະສະໝຸຍ ອີ່ຫຍັງ ບ່າວຊາຍກະໄປແລ້ວ. ກະຖ້າເຮົາໄປກະມີຄວາມ ຫຼືວ່າຄວາມຮູ້ແດ່ ແລ້ວກະຄວາມສະຫຼາດ ແລ້ວກະຄວາມທີ່ວ່າອົດທົນ ກະຊິໄດ້ ພີ່ນ້ອງເອີຍ. ເພາະວ່າມັນກະໄປເຮັດວຽກງານຕ່າງຖິ່ນຕ່າງແດນ ມັນກະຕ້ອງມີຄວາມອົດທົນ ພີ່ນ້ອງເອີຍ. ເອົາ ມີແຕ່ວ່າບ່າວຊາຍກະຊິໄດ້ຈົບຄລິບໄປກ່ອນ ພີ່ນ້ອງເອີຍ. ສົ່ງບ່າວມິກໄປເມືອງລົງກະເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ແຕ່ວ່າຝາກໄປຕິດຕາມຄລິບຕໍ່ໆໄປ ພີ່ນ້ອງເອີຍ. ບ່າວຊາຍຊິເຮັດຫຍັງ ຫຼືວ່າທຳຫຍັງ ກະຝາກໃຫ້ພໍ່ແມ່ພີ່ນ້ອງເປັນກຳລັງໃຈບ່າວຊາຍເດີ ພີ່ນ້ອງເດີ. ເພາະວ່າມັນກະເຫຼືອແຕ່ບ່າວຊາຍຊິໄດ້ໄປຄົນດຽວ ບ່າວມິກກະວ່າຊິໄປນຳອ້າຍບ່າວອານົງ ພີ່ນ້ອງເອີຍ. ບ່າວມິກກະອອກເມືອວຽງ ກະຊິໄປນຳອ້າຍບ່າວອານົງ ແລ້ວກະທີມງານຫຼາຍໆ ພີ່ນ້ອງ. ມີແຕ່ວ່າ ກ່ອນອື່ນກໍຂໍຂອບໃຈພໍ່ແມ່ FC ເບິດສູ່ຄົນເດີ ທີ່ເຂົ້າມາຕິດຕາມບ່າວຊາຍ ໃຫ້ກຳລັງໃຈບ່າວຊາຍ ກໍຂໍໃຫ້ພໍ່ແມ່ FC ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ໝົດສູ່ຜູ້ສູ່ຄົນເດີ ພໍ່ແມ່ FC ໝົດສູ່ຜູ້ສູ່ຄົນ ພີ່ນ້ອງ. ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວຊາຍຂໍກ່າວຄຳວ່າ ສະບາຍດີພີ່ນ້ອງ ບາຍບາຍ.